ຄະນະຜູ້ແທນອະດີດທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມຊ່ວຍເຫຼືອລາວ ນະຄອນໄຮຟອງ ສາທາລະນະລັດສັງຄົມນິຍົມຫວຽດນາມ ເຄື່ອນໄຫວຢ້ຽມຢາມ ແລະ ທ່ອງທ່ຽວແຂວງສາລະວັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໂອກາດທີ່ແຂວງສາລະວັນຢູ່ໃນໄລຍະຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກ ແລະ ກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5, ການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ເຊິ່ງນຳໂດຍທ່ານ ດວນ ວັນ ບາວ ຫົວໜ້າຄະນະຜູ້ແທນອະດີດທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມພ້ອມຄະນະ, ໃຫ້ກຽດຕ້ອນຮັບຂອງທ່ານພັນໂທ ສຳລີ ໂພທິສານ ປະທານສະຫະພັນນັກຮົບເກົ່າແຂວງສາລະວັນພ້ອມຄະນະ ທີ່ຫ້ອງປະຊຸມສະຫະພັນນັກຮົບເກົ່າແຂວງ. ທ່ານພັນໂທ ສຳລີ ໂພທິສານ ໄດ້ສະແດງຄວາມຍິນດີຕ້ອນຮັບມາຍັງຄະນະຜູ້ແທນອະດີດທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມຊ່ວຍເຫຼືອລາວ ທີ່ມາຢ້ຽມຢາມໃນຄັ້ງນີ້, ເຊິ່ງແຂວງສາລະວັນເປັນແຂວງໜຶ່ງທີ່ໄດ້ຕ້ອນຮັບການມາເຮັດວຽກຂອງທະຫານອາສາສະໝັກຫວຽດນາມໃນໄລຍະສົງຄາມ, ການຕໍ່ສູ້ກູ້ຊາດ, ເຊິ່ງເປັນການເສຍສະຫຼະອັນໃຫຍ່ຫຼວງຂອງບັນດາພົນທະຫານອາສາສະໝັກຕະຫຼອດໄລຍະຜ່ານມາ. ການພົວພັນຮ່ວມມືຍັງສືບຕໍ່ຮັດແໜ້ນຄວາມສາມັກຄີ, ຮັກແພງ, ສະໜິດສະໜົມ, ເຊິ່ງມັນໄດ້ສະແດງໃຫ້ເຫັນເຖິງການຮ່ວມມືແບບພິເສດລະຫວ່າງສອງປະເທດ ແລະ ສອງກອງທັບ ລາວ-ຫວຽດນາມ, ຫວຽດນາມ-ລາວ ໃນນາມຕາງໜ້າໃຫ້ແກ່ຄະນະພັກ, ອຳນາດການປົກຄອງແຂວງ, ທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າຊາວແຂວງສາລະວັນ. ຂໍສະແດງຄວາມຮູ້ບຸນຄຸນ ແລະ ສັນລະເສີນຕໍ່ຜົນງານຂອງອ້າຍນ້ອງທະຫານອາສາສະໝັກຫວຽດນາມ ທີ່ມີຕໍ່ປະເທດຊາດ ກໍຄືແຂວງສາລະວັນ ແລະ ຈາລຶກຄຸນງາມຄວາມດີຂອງບັນດາສະຫາຍຕະຫຼອດໄປ. ຂໍອວຍພອນໄຊໃຫ້ທ່ານພ້ອມຄະນະ ຈົ່ງມີສຸຂະພາບແຂງແຮງ, ສືບຕໍ່ພົວພັນຮ່ວມມືໃຫ້ມີຄວາມໜັກແໜ້ນ ແລະ ໝັ້ນຄົງທະນົງແກ່ນຕະຫຼອດໄປ ລະຫວ່າງສອງປະເທດ ລາວ-ຫວຽດນາມ, ຫວຽດນາມ-ລາວ, ເວົ້າສະເພາະກໍຄືແຂວງສາລະວັນກັບບັນດາແຂວງໃກ້ຄຽງ ໃຫ້ເພີ່ມພູນຄູນສ້າງຍິ່ງໆຂຶ້ນ. ທ່ານ ດວນ ວັນ ບາວ ຫົວໜ້າຄະນະຜູ້ແທນອະດີດທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ໄດ້ສະແດງຄວາມຂອບໃຈຕໍ່ຄະນະພັກ, ຄະນະນຳ ກໍຄືສະຫະພັນນັກຮົບເກົ່າແຂວງສາລະວັນ ທີ່ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ເຕັມໄປດ້ວຍຄວາມສາມັກຄີພິເສດລະຫວ່າງລາວ-ຫວຽດນາມ ຈົ່ງໝັ້ນຄົງທະນົງແກ່ນ, ຮັດແໜ້ນສາຍພົວພັນຕະຫຼອດໄປ. ມັນກາຍເປັນມູນເຊື້ອໃນປະຫວັດສາດ, ໂດຍສະເພາະແມ່ນການນຳພາຂອງສອງຊາດ, ສອງກອງທັບ ມີຄວາມພູມໃຈທີ່ສຸດທີ່ໄດ້ສູ້ຮົບ ແລະ ປະຕິບັດໜ້າທີ່ຢູ່ລາວເປັນໄລຍະເວລາຫຼາຍສິບປີ. ຍາມໃດທະຫານອາສາສະໝັກຫວຽດນາມກໍໄດ້ໃຫ້ການຊ່ວຍເຫຼືອ, ອຸ້ມຊູຢ່າງອົບອຸ່ນ, ຄຽງບ່າຄຽງໄຫຼ່ກັບກອງທັບປະຊາຊົນລາວ ຕ້ານສັດຕູອັນດຽວກັນ ແລະ ເປັນປັດໄຈອັນສຳຄັນເຮັດໃຫ້ສອງປະເທດໄດ້ຮັບຜົນສຳເລັດຮ່ວມກັນໃນຫຼາຍໜ້າທີ່ວຽກງານ ເປັນຕົ້ນ ການພົວພັນດ້ານການເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດ, ວັດທະນະທຳສັງຄົມ, ເຕັກໂນໂລຊີ ແລະ ວຽກງານອື່ນໆ, ພ້ອມທັງສືບຕໍ່ເພີ່ມທະວີສາຍພົວພັນດັ່ງກ່າວໃຫ້ເພີ່ມພູນຄູນສ້າງຂຶ້ນໄປເລື້ອຍໆ. ໃນໂອກາດດັ່ງກ່າວ, ທັງສອງຝ່າຍຍັງໄດ້ມອບຂອງຂວັນທີ່ລະນຶກເຊິ່ງກັນແລະກັນ. ຈາກນັ້ນໄດ້ໄປທັດສະນະເບິ່ງສະຖານທີ່ທ່ອງທ່ຽວທີ່ສຳຄັນຂອງແຂວງສາລະວັນຕື່ມອີກ.